ແຜງໜຶ່ງມັນໄມ້ ໄມ້ມັນເປັນໄມ້ໃຫຍ່ເດ້. ມື້ນີ້ມີ ເອົາຕິບເຂົ້າໄປຂາຍບໍ່? ມີຂອງຂວັນມາໃຫ້ອາຈານເດ້ເນາະ ຈາກອັນພໍ່ຊ່າງ ຈາກພໍ່ຊ່າງເພິ່ນມາໃຫ້ວານນີ້. ອໍ ເພິ່ນມອບໃຫ້ວ່າປັນກັນກັບທີມງານ. ເອົາເບິ່ງພໍ່ຊ່າງເພິ່ນເວົ້າກັນກ່ອນ. ນີ້ບໍ່ ມຸງນີ້. ອໍ ມຸງໄປຊີ້ ໂດຍ. ມັນກໍປິ່ນໜ້າໄປພຸ້ນເນາະ. ນີ້ຍາວໄປນີ້. ປິ່ນໜ້າໄປທາງນີ້ ມັນໃສ່ຄາມັນຊິຕົກພຸ້ນ. ຄັນໄດ້ຫັ້ນກໍຂຶ້ນມາທາງນີ້ແມ່ນບໍ່? ໂຕເສົານີ້ຫົກມົນທົນເນາະພີ່ນ້ອງ. ໂລດ ໂລດ. ຫຼັກການເຮັດວຽກຂອງຊ່າງນີ້ບໍ່ຄືກັບຊ່າງຫວຽດເນາະ ພໍ່ຊ່າງເນາະ. ໂດຍ. ຊ່າງຫວຽດນີ້ຮອດເວລາກິນເຂົ້ານີ້ເພິ່ນຢ່າໂລດເດ້. ແລ້ວບໍ່ແລ້ວຫຍັງກໍຢ່າ. ໂດຍ ແມ່ນ. ເນາະ ຮອດເວລາພັກແລ້ວເພິ່ນວາງມືໂລດ. ຊິຕອກຊິຫຍັງຢູ່ກໍຢ່າ. ອັນນີ້ກິນ ໂອ້ຍ ເຮັດ ອັນນີ້ເຮັດບໍ່ແລ້ວແລ້ວບໍ່ຢ່າເນາະ. ໂອ້ຍ ຊະພີ່ນ້ອງ ໄປກິນຫຍັງເບື່ອມາບໍ່ຈັກອັນນີ້ເນາະ. ກິນຫຍັງມື້ເຊົ້ານີ້ຢູ່ເຮືອນນ້ອງດຽງເພິ່ນ? ຫຼາຍຢູ່ ລືມຄືກັນຈັກກິນຫຍັງ. ເນາະ ເມົາບາດນີ້ ບໍ່ໄດ້ກິນເຫຼົ້າກິນເບຍເດ້ພີ່ນ້ອງ ບໍ່ມີເນາະມື້ເຊົ້ານີ້. ມີຢູ່ແຕ່ວ່ານ້ອງເພິ່ນບໍ່ໄດ້ກິນ. ໂດຍ. ເນາະ ແຕ່ວ່າມາແລ້ວເຈັບຫົວ ປວດຮາກວ່າຊັ້ນພີ່ນ້ອງເອີຍ. ໂດຍ. ນັ່ງພັກ. ອາໂທ້ ພີ່ນ້ອງເອີຍ ຈວດຈາດລວດເລັວຂະໜາດເນາະ ສົມຊື່ສົມນາມ ສົມກັບວ່າທີມພໍ່ຊ່າງສາຍຈວດພີ່ນ້ອງເອີຍເນາະ. ມາມື້ວານນີ້ຍັງເສົາຢູ່ແຕ່ເສົາ ໄມ້ຢູ່ແຕ່ໄມ້ ມາມື້ນີ້ພັດວ່າເປັນໂຄງເປັນຮ່າງເນາະ ເປັນງິມຮຽບຮ້ອຍພີ່ນ້ອງເອີຍ. ທາງແຖວບ້ານຂອງບ່າວຈັນເພິ່ນເອີ້ນງິມເນາະ ງິມໃຜງິມມັນແຫຼະ. ແຕ່ວ່າພັງທາງນີ້ເພິ່ນຈັກຊິເອີ້ນຫຍັງເນາະ ພໍ່ຊ່າງ ເອີ້ນຈັ່ງໃດພໍ່ຊ່າງ? ມັນ ບ້ານຂ້ອຍເອີ້ນງິມ ມັນເປັນງິມແຫຼະ ເປັນງິມໃຜງິມມັນແຫຼະ. ບໍ່ຮ້ອງແຜງຕິ? ແຜງບໍ່? ແຜງນີ້ຝັ່ງໄທເນາະ ຝັ່ງໄທແຜງ. ຮະ? ເປັນພວງ ທາງພໍ່ຊ່າງ. ໂອ້ ສະບາຍດີທາງອາຈານພີ່ນ້ອງເອີຍເນາະ. ໂອ້ ເນາະ ໄວໆໆ ພີ່ນ້ອງເອີຍ ຈວດຈາດ ຈວດຈາດ. ນີ້ເພິ່ນໄມ້ໃຫຍ່ໆ ອັນງາມໆເລີຍພີ່ນ້ອງ ເປັນຄາງຄູ່. ໂອ້ ເພິ່ນອັນນີ້ເນາະ ເພິ່ນຕໍ່ແບບນີ້ເນາະ. ໂດຍ. ຕໍ່ຍາວໄປພຸ້ນ ຕໍ່ກະທາບເລີຍເນາະ. ອໍ ສະແດງວ່າອັນນ່າ ໂຕນີ້ເປັນໝ່ອງພາດບັນໄດຂຶ້ນ ພາດບັນໄດຂຶ້ນນີ້ເນາະ. ມັນກະແບບນີ້ແຫຼະແຕ່ເກົ່າພີ່ນ້ອງເອີຍ. ແມ່ນໆ ຖືກແລ້ວນີ້ນະ. ຕາມຫຼັກການກໍຕ້ອງແບບນີ້ແຫຼະ. ແມ່ນ ມັນແໜ້ນໜາ ແຂງແຮງພີ່ນ້ອງ. ໂດຍ. ເພາະວ່າໄມ້ມັນຍັງບໍ່ເຖິງເນາະ ເພິ່ນໄດ້ຕໍ່ພີ່ນ້ອງເອີຍ. ເພາະວ່າໄມ້ 6 ເມັດເດ້ ຕັດມາ 6 ເມັດ ແລ້ວກໍຕ້ອງໄດ້ຕໍ່ເອົາໄປພຸ້ນ. ໂອ້ ບາດປະກອບແລ້ວບັກໃຫຍ່ເນາະ. ໜັກເດ້ນີ້ພີ່ນ້ອງເອີຍ ລະດັບ 10 20 ຄົນພຸ້ນເດ້ມາຍໍນີ້ເນາະ. ແມ່ນ ຈັ່ງຊິໄດ້ ຕ້ອງຫຼັກ 20 ຢູ່ແລ້ວ ຄັນວ່າຫຼັກ 10 ປາຍຢາກອືດແດ່ໜ້ອຍໜຶ່ງພີ່ນ້ອງເອີຍ. ເພາະວ່າແຜງໜຶ່ງມັນໄມ້ ໄມ້ມັນເປັນໄມ້ໃຫຍ່ເດ້ ໄມ້ນີ້ກໍພໍແຮງເລີຍເດ້. ຄາງຄູ່ ເພິ່ນເອີ້ນຄາງຄູ່ ຕ້ອງຮ້ອງ ໂອ້ ຄາງຄູ່ ຄືຄູ່ເນາະ. ແມ່ນໆ ໂທ້ ຄາງຄື. ກະກ່ອນອື່ນເດີເນາະ ທາງບ່າວຈັນພີ່ນ້ອງເອີຍ ກະທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ມື້ນີ້ມີ ເອົາຕິບເຂົ້າໄປຂາຍບໍ່? ມີຂອງຂວັນມາໃຫ້ອາຈານເດ້ເນາະ ຈາກອັນພໍ່ຊ່າງ ຈາກພໍ່ຊ່າງເພິ່ນມາໃຫ້ວານນີ້. ອໍ ເພິ່ນມອບໃຫ້ວ່າປັນກັນກັບທີມງານວ່າຊັ້ນພີ່ນ້ອງ ໃຫ້ອັນໜຶ່ງ ອັນໜຶ່ງ. ຫ່ວຍ ອັນໜຶ່ງໄດ໋ ໃຫ້ມາເລືອກໄດ້ນີ້ ເອົາອັນດຽວ. ໂອ້ ຂ້ອຍເປີດມາກໍ ຂ້ອຍກໍເອົາໂຕນີ້ໂລດແລ້ວນີ້. ແມ່ນບໍ່? ແມ່ນ. ໂອ້ ເມຍໃຜເມຍມັນເດ້ພີ່ນ້ອງເອີຍ ເລືອກໃຜເລືອກເອົາເດີເນາະ. ຂີ້ຮ້າຍງາມກໍເລືອກເອົາເນາະ. ໃຫ້ຕິບໜຶ່ງພໍ. ອັນນີ້ໄວ້ຢາຍໝູ່ອີກພີ່ນ້ອງເອີຍເນາະ. ຍັດເຂົ້າຊະນີ້ເຕັມນີ້ ກິນບໍ່ໄດ້ເບິດໃດ໋. ຊ່າງເກດ ເຂົ້າໜຽວນີ້. ແມ່ນ ເພິ່ນຂອງຝາກ ເພິ່ນບໍ່ມີຫຍັງຕອບແທນທີມງານເຮົາວ່າຊັ້ນ. ໂດຍ ເພິ່ນກໍເລີຍເອົາ ຕິບເຂົ້າ ຕິບເຂົ້າເນາະ ເພິ່ນທີ່ຫາການຫາງານໃຫ້ເພິ່ນນັ້ນແຫຼະ. ໂດຍໆ ເນາະ. ເຫັນຢູ່ ໄດ້ຍິນອັນໃຜເວົ້າມື້ນັ້ນວ່າ ລາວຊິມີຂອງອີ່ຫຍັງ ຂອງຂວັນໃຫ້ບໍ່? ລາງວັນໃຫ້. ອັນນີ້ຂອງຂວັນ ຂອງຂວັນ ຕອບແທນ ຕອບແທນ. ອັນໜຶ່ງເນາະອາຈານ. ພຸ້ນແຫຼະ ຊ່າງເກດເພິ່ນເອົາມາຝາກພີ່ນ້ອງເອີຍເນາະ. ຂອບໃຈຫຼາຍໆເດີ. ໂດຍ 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 ເອົາ ຂອບໃຈທັງອັນວ່າອາຈານຄືກັນພີ່ນ້ອງເອີຍເນາະ. ມາທັກທາຍທີມຊ່າງເພິ່ນກ່ອນເນາະ ມື້ພີ່ນ້ອງເອີຍ. ປາດໂທ້ ໂອ້ຍເນາະ ສະບາຍດີເດີທາງນີ້ພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂອ້ຍ ອັນ ມ້າງແລ້ວບໍ່ນີ້? ມ້າງແລ້ວ. ໂທ້ ເພິ່ນກຳລັງຊິຂຶງບາດນີ້ເນາະ ຂຶງແບບຂຸດຂຸມ. ໂອ້ ທີມຊ່າງເພິ່ນມາຄົບກັນແລ້ວມື້ນີ້ເນາະ. ມື້ວານໄປໃສ? ໂອ້ຍ ວານນີ້ຊ່າງເຂົາສີດຢາຂ້າຫຍ້າ. ໂອ້ ກໍເລີຍເບິ່ງຄຸມງານຢູ່ພຸ້ນ. ຄຸມສີດຢາຂ້າຫຍ້າ. ໂອ້ຍ ສີດຢາຫຼາຍເດ້ ເບິ່ງຮ່າງກາຍລາວສູບລົງເດ້ພີ່ນ້ອງເອີຍ. ຊ່າງຫຍັງກໍຊື່ເພິ່ນນີ້? ເຕ້ຍ. ຊ່າງເຕ້ຍ ຊ່າງເຕ້ຍແຕ່ສູງ. ເຕ້ຍຈັ່ງໄດ້ສູງ. ເຕ້ຍແຕ່ສູງກວ່າໝູ່ເນາະ. ອໍ ໃສ ອັນນີ້ຄືວ່າທ່ຽງວ່າຫຍັງແລ້ວ ຄືຍັງບໍ່ເຫັນພັກທົ່ງພັກທ່ຽງເນາະ ພໍ່ຊ່າງ? ໂດຍ ຍັງຊິຕັ້ງເບິ່ງໂຕນີ້ເປັນຈັ່ງໃດ. ໂອ້ ມາຮອດພີ້ບໍ່ນີ້ ເຮືອນນີ້? ມາ ໂຕນັ້ນເປັນຄາຫຼັກຫັ້ນເດ້ ຊື່ກັບພວກດິນໄມ້ກັບດິນເຂົາເຈົ້າ. ໂອ້ ມັນຕິດທາງນັ້ນໂພດ. ໂດຍ. ເພາະວ່າມັນບໍ່ໄດ້ຮອດພຸ້ນເນາະ ດິນຂອງນ້ອງເພິ່ນມີແຕ່ໝ່ອງຫຼັກຫັ້ນມານີ້ເນາະ. ໂດຍ ບັດນີ້ຊິເຮັດເດີ່ນນະທາງນັ້ນ ຄັນວ່າເອົາໄປພຸ້ນບັດມັນ ທາງນີ້ມາທາງນີ້ ທາງຫຼັງບ້ານນະກວ້າງໂພດ. ໂດຍ. ພີ່ນ້ອງເອີຍ ກໍເລີຍຫຍັບມາທາງນີ້ ໂຍນໆມາພີ້ແດ່. ໂອ້ຍ ມັນກໍຊິບໍ່ໄດ້ບັກໂຕນີ້ຊະບໍ່ບາດນີ້? ຊິບັກລົງແລ້ວນີ້ຕອນແລກ ເນາະ. ລືມອື່ນກໍຢາກ ກໍຄ່ອຍຊິເຄິ່ງໄວ້ໂຕນີ້. ເຄິ່ງປະໄວ້ ມື້ມີເສົາແລ້ວຈຶ່ງໄປຂຸດ ເນາະ. ໂດຍ. ຕ້ອງລໍຕີນເສົາກ່ອນ. ໂດຍ. ພີ່ນ້ອງ ເສົາໄດ້ມື້ນີ້ ມື້ອື່ນໄປແນວນັ້ນນະ. ຂຶງໄວ້ກ່ອນຊັ້ນເນາະ ມື້ນີ້ເນາະ. ກ່ອນຊິໄປຂຸດ. ໂອ້ ໂດດເລັວ ວ່ອງໄວເດີພີ່ນ້ອງເດີເນາະ. ຊ່າງເພິ່ນກໍໄດ້ມາມື້ນີ້ເປັນໂຄງເປັນຮ່າງເປັນກີບເບິດແຫຼະເນາະ. ເຈົ້າ ເອົາ ດຽວວ່າຈັນໄປເອົາແນວກິນມາໃຫ້ກ່ອນຊັ້ນພີ່ນ້ອງ. ໄດ້ຫຍັງມາກິນມື້ນີ້ພໍ່ຊ່າງ? ກິນໜໍ່ໄມ້ຄືເກົ່າຫັ້ນແຫຼະ. ໂອ້ ກິນແຕ່ໜໍ່ໄມ້ເນາະ. ໂດຍ ຕະໂລ ໂອ້ ລ້ຽງຄົນ ໜໍ່ໄມ້ກັບໄຂ່ເຈົ້າເອົາມາໃຫ້ຫັ້ນແຫຼະ ມາຕອນ. ໂອ້ ເອົາເປັນສະບຽງອາຫານ ເອົາມາແຕ່ບ້ານເລີຍ. ໂດຍ ໂດຍ. ໂຈ້ ຈ້າ ພີ່ນ້ອງເອີຍເນາະ. ມື້ນີ້ຊື້ອັນນັ້ນມາຢູ່ ຊື້ແນວກິນມາໃຫ້ຢູ່ ຊື້ລາບ ພີ່ນ້ອງ ເບິ່ງເນາະ ເອົາມາໃຫ້ຊ່າງເພິ່ນກ່ອນ. ໂອ້ ຊ່າງກໍຍັງບໍ່ທັນໄດ້ກິນເຂົ້າຊ່ຳໃດວ່າຊັ້ນ ພີ່ນ້ອງເອີຍເນາະ. ໂທ້ ເນາະ ກະນັບມື້ນັບວັນຈັ້ນຈໍ້ເຂົ້າມາເລີຍເດ້ ພີ່ນ້ອງເອີຍເນາະ. ມື້ນີ້ວັນຈັນ ມີເວລາຫາຄູ່ຫາຄົນແຕ່ມື້ອື່ນ ມື້ວັນພຸດເດ ແມ່ນຕ້ອງໄດ້ຕື່ນແຕ່ເຊົ້າແລ້ວບາດທີນີ້ເນາະ. ເຮົາມາຍໍເດ້ພີ່ນ້ອງ ມາຍໍເຮືອນເດ້ບາດນີ້ເນາະ. ຊ່ອຍທີມຊ່າງເພິ່ນແລ້ວພີ່ນ້ອງເອີຍ. ຕົ້ມໄຂ່ຕົ້ມຫຍັງມາຢູ່ ຍັງບໍ່ທັນກິນເນາະ. ໂດຍ. ອັນນີ້ເພີ່ມອັນກັບເຂົ້າໃຫ້ອີກເນາະ ລາບຊີ້ນ. ໂດຍ ເນາະ ໂດຍ ເພີ່ມແມ່ພະຍາດໃນທ້ອງແດ່ ລ້ຽງແມ່ພະຍາດກ່ອນ. ເອີຍເນາະ ພີ່ນ້ອງເອີຍ ໃສອັນຕິບເຂົ້າເພິ່ນເອົາມາໄວ້ນີ້ບໍ່? ນີ້ອາຫານການກິນເພິ່ນຢູ່ນີ້ພີ່ນ້ອງເອີຍ ທີມຊ່າງເຮົາເນາະ. ເຈັດໄປທາງພຸ້ນ ເທົ່າໃດ? ເຈັດພຸ້ນແຫຼະ ຫົກໄປທາງນີ້. ເຈັດ ມັນໃຫ້ເຈັດໄປຊີ້ບໍ່? ໂດຍ. ຫົກມາພີ້. ໂດຍ. ເພິ່ນບອກແນວນັ້ນບໍ່? ໂດຍ ຊຽງບອກວ່າແນວນັ້ນ ວ່າເຈັດໄປພຸ້ນ. ເອົາຄັກແນ່ເດີ ບໍ່ໄດ້ຊີວິດເດ້ ມັນຊິຕ່ຳພຸ້ນແຫຼະ. ບໍ່ໄດ້ເດ້ ເຈັດໄປພຸ້ນ ເຮົາວ່າເຈັດມາພີ້. ນີ້ກໍໄດ້ ນີ້ຈັ່ງມັນຂຶ້ນໄປທາງພຸ້ນ. ເອົາ ຊົງຊິປິ່ນໄປຊີ້ແທ້ພໍ່. ບໍ່ແມ່ນບໍ່ເພິ່ນບອກ? ໂດຍ ເອົາຍາວໄປຈັ່ງຊີ້. ບັນໄດໄດ້ຂຶ້ນທາງໃດບາດນີ້? ບັນໄດກໍຊິຂຶ້ນໄປທາງນີ້ແຫຼະ ບັນໄດ ຂຶ້ນໄປຈັ່ງຊີ້. ອໍ ບັນໄດຢູ່ພີ້. ໂດຍ. ພຸ້ນເປັນທາງຫຼັງອັນ ທາງອັນນັ້ນຕົກພຸ້ນເນາະ. ໂດຍ ສາຂາຕົກພຸ້ນ. ໂດຍ. ບັນໄດນີ້ຊິຢູ່ນີ້. ເວົ້າງ່າຍໆນີ້ປິ່ນໄປພີ້ເນາະ ເຮືອນນີ້ເນາະ ປິ່ນໜ້າໄປພຸ້ນເນາະ. ໄດ້ຂຶ້ນມານີ້ ປິ່ນໜ້າເຂົ້າປ່າມັນຊິຄືບໍ່? ແຕ່ລະເຂົາເວົ້າແນວນັ້ນກໍ ມັນຕ້ອງອອກມາພີ້ແລ້ວເນາະ. ໂດຍ ມັນຕ້ອງອອກມາພີ້ ບັນໄດຕ້ອງຂຶ້ນໄປຊີ້. ຖາມວ່າຊຽງໃຫ້ຄັກກ່ອນຕິເນາະ ວ່າຊິປິ່ນໄປພຸ້ນເນາະ. ບໍ່ແລ້ວກັບເປັນໜ້າໄປນີ້ ແຕ່ວ່າເຮົາຂຶ້ນໄປທາງນີ້ ທາງນັ້ນຫຼັງເດ້. ທາງນີ້ຫຼັງ ທາງນີ້ຫຼັງ. ແບບວ່າທາງນີ້ກໍອັດເດ້. ແບບວ່າຕົວນີ້ມັນ ມຸງໄປຈັ່ງຊີ້ ມຸງແບບນີ້ ມຸງໄປຈັ່ງຊີ້. ເອົາເບິ່ງພໍ່ຊ່າງເພິ່ນເວົ້າກັນກ່ອນ. ນີ້ມັນບໍ່ມຸງນີ້. ອໍ ມຸງໄປຊີ້ໆ. ໂດຍ. ມັນກໍປິ່ນໜ້າໄປພຸ້ນເນາະ. ນີ້ຍາວໄປນີ້. ມັນໃສ່ຄາມັນຊິຕົກພຸ້ນ. ຄັນໄດ້ຫັ້ນກໍຂຶ້ນມາທາງນີ້ແມ່ນບໍ່? ໄປຈັ່ງຊີ້. ໂດຍ ໂດຍ. ອໍ ສະແດງວ່າເຮົາແນມມາແຕ່ພຸ້ນນີ້ເຫັນຂ້າງເນາະ. ແມ່ນ ເຫັນ ຂ້າງເຮືອນ. ແມ່ນ ເຫັນຄັນໄດ. ສະແດງວ່າມັນເບີດໄປພຸ້ນພີ່ນ້ອງເນາະ ເບີດໄປພີ້ເຮືອນ. ເຂົາວ່າມັນທາງນີ້ເຈັດເດ້. ແມ່ນ. ທາງນີ້ຫົກເນາະ. ເຂົາວ່າເຮົາຊາ ອັນນີ້ສ່ວນໂຕຂອງບ່າວຈັນເດີພີ່ນ້ອງເດີ ເນາະ ກໍຍັງບໍ່ທັນໄດ້ໂອ້ລົມນຳໝູ່ຄູ່ດອກ ແຕ່ວ່າບ່າວຈັນກໍບໍ່ໄດ້ມີບົດ ອັນ ມີການສົມທົບກັບໝູ່ດອກ ແຕ່ວ່າຄິດວ່າຊົງຊິໄປພີ້ເນາະ ຊົງຊິເບີດອອກພຸ້ນນະ ທາງຂຶ້ນເດ້ ຜູ້ແນມຄູ່ແນມຄົນຢູ່ພຸ້ນ ນີ້ກໍແນມປ່າພຸ້ນແຫຼະບັດນີ້ເນາະ. ແລ້ວຖາມບ່າວຊຽງອີກກ່ອນເນາະ ຖາມບ່າວຊຽງອີກກ່ອນ. ເອົ້າ ນີ້ພີ່ນ້ອງເອີຍ ທາງບ່າວຊຽງເພິ່ນຍັງໂທຫາບໍ່ໄດ້ຢູ່ ກໍເລີຍຊິມາຖາມທາງນ້ອງປັອບເພິ່ນນີ້ແຫຼະເນາະ. ໂດຍ ສະບາຍດີເນາະ. ໂດຍ ສະບາຍດີ. ເອົ້າ ເປັນອີ່ຫຍັງຄືໂສກຄືເຫງົາ ຄືເສົ້າຄືຫງອຍແທ້? ວຽນຫົວ. ວຽນຫົວ. ໂດຍ. ເອົ້າ ເປັນຫຍັງ ເປັນຫຍັງ? ກໍບໍ່ຮູ້ຄືກັນ ແບບມັນກັດຫົວເດ້. ຕອດມຸບໆ ມັນຈຸບປຸບໆຢູ່ ເຈັບ. ໂດຍ. ເປັນຫຍັງບາດນີ້? ວິນຫົວ ປວດຮາກ ຮາກບໍ່? ຮາກແລ້ວ. ອ້າຍ ສະພີ່ນ້ອງ ໄປກິນຫຍັງເບື່ອມາບໍ່ຈັກອັນນີ້ເນາະ. ກິນຫຍັງມື້ເຊົ້ານີ້ ຢູ່ເຮືອນນ້ອງດຽງເພິ່ນ? ກໍຫຼາຍຢູ່ ລືມຄືກັນ ຈັກກິນຫຍັງ. ເນາະ ເມົາບາດນີ້ ບໍ່ໄດ້ກິນເຫຼົ້າກິນເບຍເດ້ພີ່ນ້ອງ ບໍ່ມີເນາະ ມື້ເຊົ້ານີ້ ມີຢູ່ ແຕ່ວ່ານ້ອງເພິ່ນບໍ່ໄດ້ກິນ. ໂດຍ. ເນາະ ແຕ່ວ່າມາແລ້ວເຈັບຫົວ ປວດຮາກວ່າຊັ້ນພີ່ນ້ອງເອີຍ. ໂດຍ. ນັ່ງພັກຜ່ອນກ່ອນຊັ້ນເນາະ ຢູ່ຮົ່ມຢູ່ເງົາຖ້າເດີ. ພໍດີຢາກຖາມນ້ອງນີ້ນະເນາະ ເຈົ້າຄຸຍກັບບ່າວຊຽງເພິ່ນຢຸດແລ້ວບໍ່? ປິ່ນໄປທາງໃດໜ້າຕາເຮືອນຊານ? ປິ່ນໄປທາງຫັ້ນແຫຼະ ຄືເຮືອນນ້ອງເຈດີຫັ້ນ. ລັກສະນະແບບຊີ້. ໂດຍ. ແບບຄືເພິ່ນວາງອັນນີ້ນີ້ ຄືເພິ່ນວາງເສົາໄວ້ແລ້ວນີ້. ໂດຍ ແມ່ນ ແບບຫັນໜ້າຢູ່ໜ້າທາງຫັ້ນເດ້. ກໍຫັນໄປຊີ້ແມ່ນບໍ່? ອໍ ໂອເຄ ໂອເຄເນາະ ແບບຄືພໍ່ຊ່າງເວົ້າແຫຼະຊະເນາະ. ປິ່ນໜ້າໄປພຸ້ນ ເບີດອອກມາຊີ້ເນາະ. ໂດຍ ເບີດໄປຈັ່ງ ຊີ້ ເນາະ ນ້ອງເພິ່ນວ່າແບບນັ້ນ ແມ່ນໆ ໂດຍ ເວົ້າງ່າຍໆ ເຮົາແນມມາແຕ່ພຸ້ນເຫັນຂ້າງມັນ. ໂດຍ. ແລ້ວກໍແລ່ນຂຶ້ນບັນໄດເລີຍ. ໂດຍ. ບັນໄດແລ້ວກໍເຂົ້າໄປ. ແມ່ນ ເຂົ້າໄປເຮືອນ ແງດເຂົ້າມາຊີ້ ໂອເຄ. ແບບແຜນອະນຸສິງກໍເຮັດຄືກັບເຮືອນນ້ອງເຈດີຫັ້ນແຫຼະ. ແມ່ນໆ ແບບນັ້ນແຫຼະ ແຕ່ວ່າປິ່ນລັກສະນະ ປິ່ນອອກມາທາງຄືເຮືອນນັ້ນເນາະ ເຮືອນນ້ອງດຽງ ກໍແບບນີ້ແຫຼະ ດຽວຄືຊ່າງເວົ້ານີ້ແຫຼະ. ມີແຕ່ວ່າມັນຊິຮອດໂຕນີ້ບໍ່ເນາະ? ຮອດແນ່ນອນ. ນ້ອງດຽງເຮັດຈັ່ງໃດສະບາດ ອັນນ້ອງອັນປັອບ ໃຫ້ຄົນ ມາ ເພາະວ່າຕອນແລງຊິຢືມຈັກເຂົາເຈົ້າແລ້ວກໍຊິຕັດ. ທາງຊ່າງນີ້ບໍ່ມີບໍ່? ໂຕຈັກ ບໍ່ມີເນາະ. ບໍ່ມີເນາະ ຄັນບໍ່ມີກໍຊິ ບໍ່ມີ ຫາຢືມນຳເຮືອນໃກ້ເຮືອນຄຽງເພິ່ນ ຊື້ນ້ຳມັນໃຫ້ເພິ່ນເນາະ ແລ້ວກໍໃຫ້ອັນນ້າບ່າວຕັດເປັນຢູ່ຕິເນາະ. ໂດຍ. ມາໃຫ້ເພິ່ນຈ້ຳໃສ່ນີ້ ປາດ ນີ້ກໍຕົກລົງພຸ້ນ ແລ້ວກໍມັນຊິຮອດພີ້ເດ້ນີ້ ອັນເຮືອນຈັ່ງນະ ນີ້ມັນຊິກວມພີ້ ປິ່ນຂ້າງ ເວົ້າງ່າຍປິ່ນຂ້າງ. ເອົາເນາະ ໂອເຄ ໂອ້ລົມກັນໜ້ອຍໜຶ່ງຊິ ອັນນີ້ກຳລັງລົມເລື່ອງປິ່ນ ເລື່ອງທິດທາງ. 7 ແມັດນີ້ ເຈົ້າເຜືອນີ້ໂລດ. ເລື່ອງທິດທາງ ໃຫ້ເສົາໃຫ້ມັນຢູ່ພຸ້ນໂລດເນາະ ໃຫ້ມັນສະເໝີກັບໜ້າດິນ. ເອົາລະບັນໄດເຮົາລົງເດ ແບບຊິບໍ່ຕ່ຳກວ່າຫັ້ນບໍ່? ພຸ້ນ ບັນໄດຢູ່ຝັ່ງນັ້ນເດ້ນ້ອງເອີຍ. ບັນໄດຢູ່ພຸ້ນ. ບັນໄດຊິຢູ່ພຸ້ນເດ້ ຊິຢູ່ຂຶ້ນໝ່ອງພຸ້ນ. ເອົາຄືເຮືອນນ້ອງດຽງຫັ້ນບໍ່? ຊິປິ່ນມາພີ້ບໍ່? ໂດຍ. ປິ່ນຫຼັງໄປພຸ້ນບໍ່? ຫັນໜ້າໄປທາງນີ້. ໃຫ້ມາພີ້ ໃສ່ທາງ ຫັນໜ້າມາພີ້ ຫຼັງມາພີ້. ບໍ່ໄດ້ຫັນທາງຫັ້ນ ຫັນທາງນ້ອງ ທາງນີ້. ໂອເຄ. ນ້ອງໃຈດີຫັ້ນ. ຄືນ້ອງໃຈດີເນາະ ໂອເຄ ໂອເຄ. ແບບໂຕນີ້ປິ່ນໄປນີ້ບໍ່? ໂຕນີ້ ໂອເຄ ແບບນັ້ນແຫຼະ. ແມ່ນໆໆ ໂຕນີ້ ເອີ ຢ້ຽມ ໄຫຼ ຂຶ້ນທາງນີ້ ໄຫຼຢູ່ພຸ້ນບາດນີ້. ໂດຍໆໆ ເຮົາຊິປິ່ນໄປທາງປ່າເຮົາຫັ້ນວະ. ໂອ້ ລາວເວົ້າໂຊຊ່າງວ່າປິ່ນໄປພຸ້ນເຮີ້ຍ. ບັນໄດນີ້ຊິແມ່ນບັນໄດທີ່ຢູ່ນີ້ ນີ້ ຍ່າງຂຶ້ນໄປນີ້. ໂດຍໆ ເອີ ກະບໍ່ເປັນຫຍັງ ເຮົາຖົມເອົາເນາະ. ໂອເຄ ເຂົ້າໃຈລະເນາະ. ໂອ້ຍ ໄປທາງປ່າເຂົາ ອີກ ຫຍໍ້ໄປຢູ່ປ່າ ມັນກໍຄົນຂີ້ອາຍເທົ່ານັ້ນແຫຼະເຮີ້ຍເນາະ. ປິ່ນໜ້າໄປປ່າ ແມ່ນວ່າ ເອີ ໂອເຄ ເຂົ້າໃຈລະບາດນີ້ ປິ່ນຊາຍຄາຕົກລົງພຸ້ນ ປິ່ນໜ້າມາພີ້. ເວົ້າງ່າຍກະເພິ່ນໄຫຼຂຶ້ນທາງນີ້ ໂອເຄ ຮູ້ເລື່ອງ. ຕາມນັ້ນພີ່ນ້ອງເອີຍ. ໂອເຄ ຕາມນັ້ນ ລັກສະນະແບບເຮືອນນ້ອງ ທິດທາງນີ້ແບບດຽວກັບເຮືອນນ້ອງໃຈດີ ພີ່ນ້ອງເອີຍເນາະ. ພີ້ເນາະ ບັນໄດຊິຂຶ້ນມຸງທາງນີ້ ອັນນີ້ ທາງນັ້ນຊິເປັນຫຼັງບ້ານເນາະ. ປິ່ນຂ້າງໃສ່ ແຕ່ວ່າມັນກະຊິຈຸກັບເຮືອນໂຕຫຼັງເກົ່າລາວແດ່ໜ້ອຍໜຶ່ງແຫຼະພີ່ນ້ອງເອີຍ ແຕ່ກະບໍ່ເປັນຫຍັງ ລາວຈັ່ງມ້າງຄ່ອຍປັບເອົາເນາະ. ມັນເປັນດິນຄົນລະພັກ ແຕ່ທາງນີ້ ໂອ້ຍ ຮ້ອນບາດນີ້ພີ່ນ້ອງເອີຍ ແດດເນາະ ພີ່ນ້ອງເນາະ. ແດດແຈະແດດແຈ້ງ. ພີ້ ລູກເມຍຢູ່ເຮືອນເນາະ ຕະໂລເນາະ. ໂດຍ. ມື້ຄືນນີ້ເມືອຈັກໂມງ? ພາຊ່າງພາເມືອ ປະມານ 3 ໂມງ ປະມານ 3 ໂມງແລງເນາະ. ໂດຍ. ໂອ້ ບໍ່ໄດ້ເມືອຄ່ຳເມືອມືດປານໃດຊັ້ນນີ້ເນາະ ທຳມະດາແຫຼະ ເຮັດວຽກສ່ຳນັ້ນ. ມາຈັກໂມງມື້ເຊົ້ານີ້? 8 ໂມງ. 8 ໂມງເຂົ້າວຽກ. ໂດຍ. ທ່ຽງກິນເຂົ້າ ບ່າຍລົງ 3 ໂມງແລງເມືອເນາະ. ປະມານນັ້ນພີ່ນ້ອງ ແລ້ວແຕ່ໜ້າງານເນາະ. ໂຕນີ້ເພິ່ນບໍ່ມີເວລາ ງານເບິດໄວກະເມືອໄວເນາະ. ໂດຍ. ງານແລ້ວໄວກະເມືອໄວນະ ມັນຢູ່ກັບໜ້າງານ. ຕັ້ງໃໝ່ນີ້ໝົດກະແລ້ວ ໝົດວຽກ. ອັນນີ້ກະເບິດວຽກແລ້ວເນາະ. ໂດຍ. ເພິ່ນເຮັດແບບໄວ້ນີ້ກະເບິດວຽກແລ້ວນີ້ພີ່ນ້ອງ. ງາມຫຼາຍ ງາມຫຼາຍເນາະ. ໂອເຄ ໂຕເສົານີ້ຫົກມົນທົນເນາະ ພີ່ນ້ອງເນາະ. ໂດຍ. ສຳລັບແບບບ້ານເຮືອນຊານຂອງນ້ອງເພິ່ນນີ້ ແລ້ວກະມີໂຕພາດບັນໄດອອກມາເປັນເຈັດ ເປັນ 6 ຄູນ 7 ເນາະ. ເພິ່ນກຳລັງຕອກອັນຈຸດຊິຂຸດເສົາອັນນີ້ພີ່ນ້ອງເອີຍເນາະ. ສະຫຼຸບແລ້ວນີ້ແບບເຮືອນນ້ອງເພິ່ນນີ້ ປິ່ນໜ້າອອກພຸ້ນເນາະ ພີ່ນ້ອງເນາະ ປິ່ນໜ້າອອກທາງ. ມັນກະງາມຢູ່ ນ້ອງປັອບເອີຍ. ແລ້ວກະມີໝ່ອງຊ່ອງວ່າງໄວ້ປຸກເຮືອນຄົວນີ້ເນາະ ຫ້ອງນ້ຳ ຫ້ອງຄົວ ໄດ້ອີກຫຼັງໜຶ່ງຢູ່ນີ້ເນາະ. ພີ້ມັນກວ້າງຢູ່ເດ້ ກໍຖືວ່າຊິຫາມເຮືອນໂຕນັ້ນມາ ແຕ່ວ່າມັນຈະຫາມຍາກເດ້ນ້ອງເອີຍ ຖ້າວ່າເຮົາຍົກມາໂລດນະ ຕ້ອງໄດ້ມ້າງເນາະ ເພາະວ່າມັນຊິຕຳເຮືອນເຈົ້າແລ້ວ ບາດນີ້ມັນຊິເວຍາກ ຄົນຊິຫາມບໍ່ໄດ້ ຕ້ອງໄດ້ມ້າງເອົາ. ຖ້າເຈົ້າຢາກມາປຸກໃໝ່ນະ ບໍ່ໄດ້. ຈັ່ງໃດເຈົ້າຫາມມາແຕ່ຕອນນີ້? ອ້າຍ ຮະ? ຫາມໄປຝັ່ງຫັ້ນ ຫາມໄປພຸ້ນ ມັນກະບັງເຮືອນງາມແລ້ວອະ. ນີ້ເຮົາເຮັດເດີ່ນອີກແຖວນີ້ຊິບັງ. ເອີຍ ນີ້ເຮົາຊິທາງບ່ອນນີ້ໃຫ້ເຂົາເຈົ້າແນມ. ເອີ ເນາະ ໃຫ້ຄົນແນມ ໃຫ້ຄົນແຍງເນາະ. ເອີ ເຮົາກະຊິທາງກົກໄມ້ ກົກໄມ້ໄລ່ເຮົາຈະອອກ. ໂອ້ ພີ່ນ້ອງເອີຍ ອັນນີ້ມັນຍັງຮົກຢູ່ເນາະ. ໃຫ້ເພິ່ນແປງເບິດນີ້ກະ ມັນຈັ່ງເປີດມຸມ ເປີດວິວກວ້າງງາມ. ຕະຫຼອດກະລີຢູ່ໄດ້ ຢ່າເວົ້າ. ປຽກເພື່ອຂໍ້ປຽກມາ ເອົາຂໍ້ປຽກມາໃຫ້. ເປັນງານໃຫຍ່ຂຶ້ນມາຈາກເຮືອນນ້ອງຕະໂລະໜ້ອຍໜຶ່ງ ພີ່ນ້ອງເອີຍເນາະ ຈາກ 4 ຄູນ 5 ອັນນີ້ 6 ຄູນ 7 ເນາະ. ຜົນງານຂອງທີມຊ່າງເພິ່ນລຸ້ນກັນວ່າຊິໄວສ່ຳໃດ. ຖ້າເຮັດໃຫ້ຕໍ່ລະຈຸປີໜຶ່ງກໍໄດ້ໃຫ້ເສຍເກ. ເນາະ ພໍດີໃຫ້ຂະຫຍັບຂະເຢື້ອນອີກໜ້ອຍໜຶ່ງພີ່ນ້ອງ. ພໍດີທາງນ້ອງປັອບເພິ່ນວ່າ ຢາກໃຫ້ໂຕເຮືອນນີ້ຫຍັບມາພີ້ແດ່ເນາະ ຢາກຈົ່ງທາງຫຼັງບ້ານພຸ້ນໄວ້ຫຼາຍໆເນາະ ເພາະວ່າເພິ່ນຊິໄດ້ອະນາຄົດເນາະ ບາງເທື່ອກໍຊິຍົກຊິຍໍເຮືອນຄົວຫຼັງນີ້ເອົາໄປໄວ້ພຸ້ນເນາະ ແລ້ວກໍເຮັດຫ້ອງນ້ຳ ເໝາະແລ້ວວ່າຊັ້ນຊະ. ອັນນີ້ກະຍັງບໍ່ໄດ້ໄກປານໃດພີ່ນ້ອງ ກະໜ້າບ້ານມີຢູ່ທາງນີ້ກະ ນີ້ ປະມານ 3 ແມັດເນາະ. ໄວ້ໃຫ້ລູກໃຫ້ເຕົ້າລາວຫຼິ້ນ ຍາມບັດລາວເອົາລູກເອົາຜົວ. ເຖິງແທ້ບ່ອນຫັ້ນ ເຖິງແບບດິນເຂົາເຈົ້າ ແຕ່ເຂົາເຈົ້າກໍຄືຊິຕັນບໍ່ໄດ້ດອກເນາະ ເພາະວ່າ ເພາະວ່າເພິ່ນກໍຕ້ອງຈົ່ງໃຫ້ທາງທ່ຽວຢູ່ແລ້ວ. ໂດຍ ເພາະວ່າບ່ອນຫັ້ນນະເປັນທາງເລີຍ. ເປັນໜ້າບ້ານໜ້າທາງເລີຍທາງນັ້ນ. ແລ້ວເຮົາກໍໄດ້ກຳໄລແລ້ວ. ກຳໄລແລ້ວເຈົ້າບາດ. ສ່ຳກໍວ່າ ສ່ຳວ່າເປັນດິນຂອງນ້ອງປັອບເອງຫັ້ນແຫຼະເນາະ ເພາະມັນເປັນທາງທ່ຽວລົງໄປພຸ້ນ. ໂດຍ. ມັນກໍໜ້າບ້ານເຈົ້າຫັ້ນແຫຼະ ວ່າຊັ້ນຊະ. ເຊົາໆ ວຽນຫົວ. ກໍຕ້ອງຂຸດຂຸມໄວ້ບໍ່ ພໍ່ຊ່າງ? ໂດຍ. ເນາະ ຂຸດຂຸມໄວ້ກ່ອນ ຂຶງແບບໄວ້ແລ້ວກໍຂຸດຂຸມໄວ້ມື້ນີ້ ມີແຕ່ລໍຖ້າຕີນເສົາເນາະ. ຕີນເສົານີ້ ຖ້າເຮົາຊິເອົາເປັນເສົາບາກແບບຊີ້ນີ້ບໍ່ໄດ້ເດີພີ່ນ້ອງເດີເນາະ. ແຈ້ງພີ່ແຈ້ງນ້ອງ ແຈ້ງ FC ນຳກັນ ຖ້າຊິສັ່ງໃຫ້ເພິ່ນເຮັດເສົາບາກຊີ້ ມັນຕ້ອງໄດ້ຖ້າປະມານ 5 ມື້ ຫຼື 7 ມື້ເນາະ. ມີແຕ່ເອົາເປັນເສົາຕັ້ງ ຄືເຮືອນຕະໂລະຫັ້ນ ເພິ່ນມີຂາຍເລີຍຕົນພີ່ນ້ອງເອີຍເນາະ. ມີອັນທາງປ້າລຸງເພິ່ນຄອມເມັນມາຢູ່ວ່າ ຖ້າເອົາເສົາຕັ້ງນີ້ມັນອັນຕະລາຍວ່າຊັ້ນເນາະ ຢ້ານລົມຫົວກຸດມາແຮງໆ ແລ້ວຢ້ານເຮືອນປິວເພິ່ນວ່າ ເພາະວ່າຕັ້ງໄວ້ຊື່ໆເນາະ. ໃສ່ເຮັດໄລ່ເອົາ ໄລ່ຂັດເອົາໄວ້ເນາະ. ໂດຍ. ເຈາະຮູໄວ້ເນາະ. ເຈາະຮູໄວ້. ແຕ່ງ ມັນຊິບໍ່ໄປທາງໃດເພິ່ນ. ຫາກຍັງບໍ່ເຄີຍເຫັນເດ້ພີ່ນ້ອງເອີຍ ເຮືອນປີ້ນແບບໄປເບິດຫຼັງນີ້ເນາະ. ໂດຍ ບໍ່ມີ. ຕັ້ງແຕ່ເກີດມານີ້ຍັງບໍ່ທັນເຄີຍເຫັນ ໂດຍ ນອກຈາກພາຍຸ ແບບວ່າແຜ່ນດິນໄຫວອີ່ຫຼີເນາະ. ໂດຍ. ຫັ້ນນະ ບໍ່ຢູ່ເລີຍພີ່ນ້ອງເອີຍ ເຮືອນແບບໃດກໍບໍ່ຍັງເນາະ. ແຕ່ບ້ານເຮົານີ້ເກືອບຈະຄູ່ຫຼັງແຫຼະ ມີແຕ່ເສົາຕັ້ງເນາະ. ໂດຍ. ມີແຕ່ຕີນ ນັ້ນກໍຕັ້ງ ເຫັນບໍ່? ກໍຕັ້ງ. ອັນນີ້ແຮງກະແຕັກ ຕັ້ງໄວ້ຊື່ໆ ບາງຄົນ ເຄີຍແຮງກະແຕັກເລີຍ. ບໍ່ໄດ້ໃສ່ອີ່ຫຍັງມາແບບມາມັດ ມີແຕ່ເອົາຫີນມາແຕ່ນ້ຳແລ້ວກໍໃສ່ເລີຍ. ແມ່ນໆໆ ພີ່ນ້ອງເອີຍ ອ່ະເນາະ ໂອເຄ ມື້ນີ້ກໍມາພົບພໍ້ທີມຊ່າງເພິ່ນ ພີ່ນ້ອງເອີຍ ມື້ນີ້ເນາະ ຢູ່ບ້ານນ້ອງປັອບ ກະທຳໜ້າທີ່ຂອງຊ່າງເພິ່ນໄປເນາະ ຖືວ່າເຮັດແໜ້ນໜາຖາວອນເນາະ. ນີ້ມີແຕ່ລໍແຕ່ມື້ຍຸກບາດນີ້ ໃຫ້ເພິ່ນ ບ່າວຊຽງຍັງໃຫ້ເພິ່ນຊື້ອັນນີ້ມາຢູ່ເນາະ ນັອດບໍ່ລອງ 18 ໂຕ ນັອດ 20 ເນາະ ມາຫັນໃສ່ ແລ້ວກະພາກັນຍໍ. ຍັງຫົກໂຕ. ຍັງບໍ່ພໍຫົກໂຕບໍ່? ໂດຍ. ເພາະວ່າເຮົາເຮັດຄູ່ເດ້ ເຮັດທັງເທິງທັງລຸ່ມ ທັງລຸ່ມໃສ່ໝົດແລ້ວ. ໂອເຄ ໂອເຄເນາະ. ນ້ອງປັອບ ໄດ້ຫຍັງໃສ່ສູ່ເພິ່ນກິນມື້ນີ້ເຈົ້າ? ບໍ່ມີ. ບໍ່ມີ. ໂດຍ. ອ້າຍ ອັນ ມີແຕ່ປາ ຖາມຊ່າງ ຊ່າງບອກວ່າໄດ້ຂອງກິນແລ້ວ. ແລ້ວກໍເລີຍບໍ່ໄດ້ເອົາມາ. ມີແຕ່ອ້າຍຊື້ມາໃຫ້ເພິ່ນແລ້ວມື້ນີ້. ໂດຍ ຂ້ອຍຊື້ ມີແຕ່ຊື້ໃຫ້ນ້ອງກ້ອນ ທາງອ້າຍເພິ່ນກິນ. ກະຊື້ອັນລາບຊີ້ນມານີ້ໃຫ້ເພິ່ນມານີ້ ພີ່ນ້ອງເອີຍ. ໂດຍ ຂອບໃຈ ລາບຊີ້ນ ແລ້ວກະອັນນີ້ແຫຼະເນາະ ໄວ້ໃຫ້ເພິ່ນກິນ. ໂດຍ. ຊ່ອຍກັນອີກແຮງໜຶ່ງເນາະ. ໂດຍ. ເຈົ້າ ເອົາຊັ້ນເນາະ ດຽວຄລິບນີ້ທາງບ່າວຈັນຂໍໂຕກ່ອນເດີ. ດຽວຊິມາຫາໃໝ່ອີກຄລິບໜ້າເນາະ. ພັກຜ່ອນໃຫ້ຫຼາຍ ກິນນ້ຳຫຼາຍໆ. ອາການເຈັບຫົວນີ້ເກີດຈາກເຮົາກິນນ້ຳໜ້ອຍ. ແມ່ນ ອາດຊິເລືອດຈາງ. ເລືອດມັນບໍ່ຂຶ້ນລ້ຽງສະໝອງ. ແມ່ນ. ຖ້າມັນເຈັບແຮງໆນີ້ ຊິເຮັດໃຫ້ເສັ້ນເລືອດແຕກ ແລ້ວກະເຈົ້າເປັນອຳພຸກອຳມະພາດໄດ້ເນາະ. ກິນນ້ຳໃຫ້ຫຼາຍເດີ. ໄປຊັ້ນເນາະ ໂອເຄ ພີ່ນ້ອງເອີຍ. ຍັງບໍ່ຢຸດບໍ່ຢ່ອນຢູ່ ມັນຊິເຂົ້າບ່າຍໂມງນີ້ເດ້ນີ້ ພີ່ນ້ອງເອີຍ. ທີມຊ່າງເຮົາເນາະ ຮຽນວິຊາໄສ້ຕັນໄປຈັກ ພີ່ນ້ອງເອີຍເນາະ. ໂອ້ ແລ້ວກັນບາດນີ້ ງານບໍ່ແລ້ວບໍ່ກິນເຂົ້າ. ນີ້ ໂອເຄ. ເຄ. ເອົາໂລດ ໂລດ ໂລດ. ຫຼັກການເຮັດວຽກຂອງຊ່າງນີ້ບໍ່ຄືກັບຊ່າງຫວຽດເນາະ ພໍ່ຊ່າງເນາະ. ໂດຍ. ຊ່າງຫວຽດນີ້ຮອດເວລາກິນເຂົ້າແລ້ວເພິ່ນຢ່າໂລດເດ້. ແລ້ວບໍ່ແລ້ວຫຍັງກະຢ່າ. ໂດຍ ແມ່ນ. ເນາະ ຮອດເວລາພັກແລ້ວເພິ່ນວາງມືໂລດ. ຊິຕອກຊິຫຍັງຢູ່ກະຢ່າ. ອັນນີ້ກິນ ໂອ້ຍ ເຮັດ ອັນນີ້ເຮັດບໍ່ແລ້ວແລ້ວ ບໍ່ຢ່າເນາະ. ໂອ້ ອ້າຍເຫັນບໍ່ ຄົນຫວຽດນັ້ນ ເຂົາເຈົ້າຫັ້ນເຖົ້າໄວຄືກັບຄົນລາວເທິງຄືກັນບໍ່? ແມ່ນບໍ່? ເຫັນບໍ່ ເຮົາເຮັດວຽກໜັກ ເຮົາເປັນນ້ອຍ ເຮົາກໍເຖົ້າໄວ. ເບິ່ງຄົນຫວຽດຫັ້ນ ຄັນເພິ່ນບໍ່ອາຍຸຫຼາຍນີ້ ເພິ່ນບໍ່ເຖົ້າຊ້ຳ. ເອົ້າ ຂາດບໍ່? ເອົ້າ. ອ່ະເນາະ ໂອເຄຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວຈັນກໍຊິຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ພາຊ່າງເພິ່ນກິນເຂົ້າກິນນ້ຳກ່ອນບາດນີ້ ຢ້ານເພິ່ນເປັນລົມເດ້ພີ່ນ້ອງເອີຍເນາະ ທາງກໍໄດ້. ເອົາເນາະ ໄປກ່ອນພີ່ນ້ອງເອີຍ ສຳລັບຄລິບນີ້ລາກ່ອນເດີຊ່າງເດີເນາະ. ເອົາເນາະ ສະບາຍດີ ສະບາຍດີ ທີມຊ່າງເຮົານີ້ພີ່ນ້ອງເອີຍເນາະ.